ເ ພາຍນອກພາຍໃນ ມີຍາທ່ານສາຍສະໝອນເປັນເຄົ້າ ກຳທັງພະສັງຄະເຈົ້ານ້ອຍໃຫຍ່ເປັນປະທານ ພາຍນອກມີຍາແມ່ອ້ນສີສຸທຳ ພ້ອມລູກຫຼານເປັນເຄົ້າ ເປັນເຈົ້າເອກະສັນທາ ຈຶ່ງໄດ້ມີເຈດຕະນາສັນທາສ້າງກອງເທລາ ມີຄຳປາດຖະໜາບໍ່ນ້ອຍ ໃຈຊື່ນຊ້ອຍຕັ້ງຕໍ່ນິລະພານ ຈຶ່ງພ້ອມກັນມາລິງເຫັນອະນິດຈະການໃນສົງສານອັນປະເສີດ ຕັ້ງໃຈເກີດຍິນດີປາສະທາສັດທາແຫ່ງຝູງຂ້າທັງຫຼາຍ ຈຶ່ງຂົນຂວາຍພາຍເພແຕ່ບ້ານໃກ້ແລະບ້ານໄກ ໄດ້ນຳມາຍັງປັດໄຈໄສຍະສາດ ເປັນຕົ້ນອາດຍັງເງິນແລະຄຳ ກໍຈຶ່ງໄດ້ນຳເອົາມາທຸກແຫ່ງ ບາຍແບ່ງຊື່ຫຼາຍປະການ ຊື່ສຸວັນນະລາຊະຕາປັດຕາ ຊື່ທາງໂກສະຍາຈີວະລາເປັນເຄົ້າ ຊື່ທາງບ່ອນເທົາແລະຄຳພີ ເສດຕະສັດຕາລະບັນດີ ແລະ ຮົ່ມກັງໂອຕັງນ້ຳ ແລະ ຂັນທອງສອງຜູ້ພັນເມັງມາດ ລ້ຽງສະອາດ ຜ້າອັນປູລຽນ ຜຽນຊາຍຄົວສະອາດ ສາມທ່ານພ້ອມເປັນເຄື່ອງບໍລິຂານ ສຳພະວັດຖຸທານທັງມວນ ບໍລະບວນທຸກສິ່ງ ຈຶ່ງໄດ້ພ້ອມກັນມານິມັນຕະນາເທລາພິເສກ ຜົນປະສິດທິພະພອນ ແຖມນຳມາກ່ອນໃຫ້ແກ່ພະອາຈານຫົວສາສົມພອນ ໂຊຕິປັນໂຍ ຂຶ້ນຕື່ມຍົດປາກົດໃນແຜ່ນສຸວັນນະລາຊະຕາປັດຕາ ໃຫ້ເປັນພະຄູສົມພອນ ໂຊຕິປັນໂຍ ນາມະວົງສາ ສາສະນາວິໂລ ໂຊຕິປະລະເຈົ້າ ສັງໂຄວຸດຈະຕິ. ສັງຄະສາມັກຄີ ພາຍໃນແລະພາຍນອກ ພາຍໃນມີຍາທ່ານສາຍສະໝອນເປັນເຄົ້າ ກຳທັງສັງຄະເຈົ້ານ້ອຍໃຫຍ່ເປັນປະທານ ພາຍນອກມີຍາແມ່ອ້ນສີສຸທຳ ພ້ອມລູກຫຼານເປັນເຄົ້າ ເປັນເຈົ້າເອກະສັນທາ ຈຶ່ງໄດ້ມີເຈດຕະນາສັນທາສ້າງກອງ ຂຶ້ນເຕັມຍົດປາກົດໃນແຜ່ນສຸວັນນະລາຊະຕາປັດຕາ ໃຫ້ເປັນພະຄູສົມພອນ ໂຊຕິປັນໂຍ ນາມະວົງສາ ສາສະນາວິໂລ ໂຊຕິປະລະເຈົ້າ ສັງໂຄວຸດຈະຕິ. ພວກເຮົາກະຍັງຄາດກະບໍ່ໄດ້ໝົດ ບາງປີເຂົາອາດຈະເຮັດບຸນພະເວດເນາະ ແຕ່ວ່າໃນບຸນພະເວດມັນໄດ້ສອງສາມເງື່ອນໄຂວ່າແຫ່ໝົດແຫ່ບໍ່ໄດ້ໃນບຸນພະເວດເນາະ ມັນຄືກັນ ແລະເບິ່ງວ່າປະຊາຊົນຄວາມເຂົ້າໃຈຂອງປະຊາຊົນຊິແຍກກະບໍ່ໄດ້. ບຸນພະເວດນີ້ພວກເຮົາເຮັດທຸກປີ ຕົກມາໃນຊ່ວງເດືອນ 2 ເດືອນລາວເນາະ ເດືອນ 2 ນີ້ເຮົາເຮັດປະຈຳບ້ານວັດກາງ ແລະກໍຕໍ່ໆໄປແຕ່ລະວັດ ແລະຄັນສົມມຸດວ່າພວກເຮົາຈະເຮັດແຕ່ອັນດຽວ ມັນຈະບໍ່ດຶງດູດບັນດາພໍ່ແມ່ຊາວພຸດຫັ້ນພໍເທົ່າໃດ ເພາະວ່າການເທດພະເວດຂອງເຮົາກະມີໜ້ອຍລົງ ຜູ້ຊິມາຟັງເນາະ ແລ້ວກະເລີຍຫາວິທີນີ້ຊ່ວຍ ແຕ່ສະເພາະວ່າທຸກໆປີຫັ້ນ ພວກເຮັດຢູ່ໃນບ້ານວັດກາງ ຄຸ້ມວັດກາງເນາະ ທຸກໆປີເນາະ ທຸກໆປີເຮັດ ແຕ່ກໍຜັນປ່ຽນກັນໄປ ຈາກອັນນ່າບຸນພະເວດ ແລ້ວມາເປັນບຸນກອງຫົດ ມາເປັນບຸນກອງບວດໄປຈັ່ງຊີ້ ເຮົາເຮັດໄດ້ ແລະໃນທ້າຍສຸດ ພໍ່ລຸງນີ້ກໍຢາກເຊີນຊວນບັນດາເຖົ້າແກ່ແນວໂຮມ ອົງການຈັດຕັ້ງຂອງບ້ານຂອງເມືອງ ຢູ່ໃນແຂວງ ກໍຄືຢູ່ນອກແຂວງ ໃຫ້ມາຮ່ວມເບິ່ງສະເພາະງານບຸນປະຈຳປີຂອງບ້ານປາກຂະຍຸງເນາະ ອັນວ່າເຮົາຈະເຮັດໄດ້ສ່ຳໃດ ແລະກໍເພື່ອຖອດຖອນບົດຮຽນໄປທາງຕ່າງແຂວງ ຫຼືວ່າໄປທາງນັກທ່ອງທ່ຽວເນາະ ເຂົາເຈົ້າຈະເຫັນວ່າບຸນປະເພນີຂອງຊາວພຸດນີ້ ມັນກໍຫຼາຍແບບຢ່າງທີ່ບໍ່ຄືກັນ ບາງບ່ອນກໍແນວໜຶ່ງ ບາງບ່ອນກໍແນວໜຶ່ງ. ໃນທ້າຍສຸດນີ້ ຂ້າພະເຈົ້າກໍບໍ່ມີຫຍັງ ນອກຈາກຈະອວຍໄຊໃຫ້ພອນບັນດາທ່ານແຂກຜູ້ມີກຽດ ພະສົງອົງຄະເຈົ້າທີ່ມາຮ່ວມໃນງານບຸນປະເພນີຂອງບ້ານ ຂອງຄຸ້ມວັດກາງປາກຂະຍຸງນີ້ ຈົ່ງມີແຕ່ສຸຂະພາບເຂັ້ມແຂງ ມີຄວາມຈະເລີນຮຸ່ງເຮືອງ ສືບຕໍ່ຜົນງານທີ່ລູກຫຼານ ແລະເຮົາໄດ້ເຮັດກັນມາໃນຫຼາຍປີແລ້ວນີ້ ຈົ່ງປະສົບແຕ່ຜົນສຳເລັດ. ຂໍຂອບໃຈ. ປີ ປານແມ່ນແຍງເບິ່ງແລ້ວ ມາງາມລົ້ນກວ່າມະນີ ລັດສະໝີໃສງາມ ຄືກັບເອົາຄຳຍ້ອມ ຫຍາບໆເຫຼືອມ ແສງສີສະຫຼາດວ່າງ. ໂອ້ເນາະ ບາດນີ້ຄູບາພອນເອີຍເນາະ ເຈົ້າອະທິການວັດເອີຍ ພີ່ນ້ອງປ້າຂະຍຸງນາເອີຍ ງາມໃດເດ ກອງອັດຖະນີ້ ຄືກັບເທບພະກອນໄທ ຢູ່ຊັ້ນສີ່ເບື້ອງແນ. ໂອ້ ນ້ອງມາບັດນີ້ ສາທຸເດີ ສາທຸ ນ້ອງເອີ ນ້ອງ ນຳກອງໂຫດເບິ່ງສາກ່ອນ. ແມ່ຍາ ຂ້າບັດນີ້ແມ່ເອີຍ ແມ່ພະອົງເອີຍ ແມ່ໄດ້ຕົກສ່ຳແຕ່ງສ້າງກອງແກ້ວພະສ່ວນບຸນເນາະແມ່ເນາະ. ໂອ້ ນ້ອງມາບັດນີ້ ຫວັງໃຫ້ບຸນສ່ຳໄປຄ້ຳນຳຢູ່ຊອຍເນາະແມ່ເນາະ. ແມ່ຍາ ຂ້າບັດນີ້ ຫວັງໃຫ້ບຸນສ່ຳສ່ວນນີ້ ໃຫ້ລ້ຳຄ່ຳຈົ່ງຈະເລີນ. ກິນທານໃຫ້ສະຫວັນພົມລົງມາແຕ່ງ. ໂອ້ເນາະ ບາດນີ້ພີ່ນ້ອງຜູ້ຟັງເອີຍ ແຍງເບິ່ງໃນກອງທານນີ້ ຄືອິນທາຕົກແຕ່ງໄວ້ ກະເທິງຟ້າເບິ່ງບໍ່ລົງ.